ນາງແຕງອ່ອນ. ດົນນານມາແລ້ວ ມີເມືອງໜຶ່ງຊື່ວ່າເມືອງກາສີ, ມີພະຍາປົກຄອງຊື່ວ່າພະຍາໂຄສິກະລາດ, ມີພະໂອລົດນາມວ່າທ້າວມະຫາວົງ. ເມື່ອທ້າວມະຫາວົງມີອາຍຸໄດ້ 16 ປີ, ພະອົງກໍມັກຈະອອກໄປທ່ຽວຫຼິ້ນຊົມປ່າດົງພົງໄພຢູ່ນອກເມືອງຕະຫຼອດ. ຈົນມີມື້ໜຶ່ງ ທ້າວມະຫາວົງໄດ້ພາເສນາອຳມາດຜູ້ສະໜິດທັງໝົດສີ່ຄົນ ເດີນທາງເຂົ້າໄປໃນປ່າເລິກເພື່ອຕໍ່ໄກ່. ຕອນນັ້ນເອງ ທ້າວມະຫາວົງ ແລະ ເສນາອຳມາດກໍພາກັນຫຼົງປ່າ, ພາກັນຫາທາງອອກຈາກປ່າບໍ່ໄດ້. ທ້າວມະຫາວົງ ແລະ ສະຫາຍຈຶ່ງພາກັນປີນຂຶ້ນໄປເທິງຈອມພູສູງ ເພື່ອແນມຫາທາງອອກ ແລະ ໝູ່ບ້ານ. ພໍແນມໄປມາ, ປາກົດວ່າທ້າວມະຫາວົງໄດ້ແນມເຫັນລູກແກ້ວວິເສດເທິງຈອມພູນັ້ນ ແລະ ເມື່ອແນມຜ່ານລູກແກ້ວນັ້ນແລ້ວ, ລາວກໍໄດ້ແນມເຫັນແມ່ນ້ຳກວ້າງໃຫຍ່, ມີວິມານຜາສາດລາຊະວັງຕັ້ງຢູ່ແຄມນ້ຳນັ້ນ. ທ້າວມະຫາວົງຈຶ່ງໄດ້ພາເສນາອຳມາດທັງສີ່ຄົນເດີນທາງໄປໃນທິດທີ່ລາວໄດ້ເຫັນ, ຈົນລົງໄປຮອດເຂດແມ່ນ້ຳກວ້າງໃຫຍ່, ເຊິ່ງບໍລິເວນນີ້ເອງ ເຊິ່ງເປັນຖິ່ນຂອງພະຍາແຂ້ໃຫຍ່. ແຕ່ພໍພາກັນຍ່າງມາຮອດ, ກັບບໍ່ເຫັນຜາສາດລາຊະວັງຫຍັງເລີຍ, ບໍ່ຄືກັບທີ່ເຫັນຜ່ານລູກແກ້ວວິເສດນັ້ນເລີຍ. ທ້າວມະຫາວົງເລີຍໄດ້ພາເສນາອຳມາດພັກແຮມຄືນຢູ່ແຄມແມ່ນ້ຳກວ້າງໃຫຍ່ນັ້ນ. ຈົນຮອດເວລາຄ່ອນຊິແຈ້ງ, ທ້າວມະຫາວົງກໍຝັນວ່າ ລາວໄດ້ໄປຢູ່ຮ່ວມກິນກັບຍິງສາວຮູບງາມຄົນໜຶ່ງ, ເຊິ່ງເປັນທິດາຂອງພະຍາແຂ້ ທີ່ອາໄສຢູ່ໃນເມືອງບາດານໃຕ້ແມ່ນ້ຳກວ້າງໃຫຍ່ແຫ່ງນັ້ນ. ພໍຕື່ນຂຶ້ນມາຈາກຄວາມຝັນ, ລາວກໍຮູ້ສຶກຫຼົງຮັກນາງໃນຝັນນັ້ນແບບໃຈຊິຂາດ. ທ້າວມະຫາວົງຈຶ່ງສັ່ງໃຫ້ເສນາອຳມາດມຸດນ້ຳລົງໄປສຳຫຼວດກວດກາເບິ່ງຢູ່ໃຕ້ພື້ນນ້ຳແຫ່ງນັ້ນ ເພື່ອຫາເມືອງບາດານທີ່ຕົນຝັນເຫັນ. ເຊິ່ງປາກົດວ່າເຫຼົ່າເສນາອຳມາດຂອງທ້າວມະຫາວົງ ກໍໄດ້ພົບກັບເມືອງບາດານຕາມທີ່ນິມິດຝັນຂອງທ້າວມະຫາວົງແທ້. ມີຜາສາດລາຊະວັງເສົາດຽວຢູ່ກາງເມືອງ ແລະ ແວດລ້ອມໄປດ້ວຍແຂ້ຈຳນວນຫຼາຍ. ພໍແນມໄປໃນຜາສາດນັ້ນ, ກໍເຫັນຍິງສາວຮູບງາມຄົນໜຶ່ງອາໄສຢູ່ໃນນັ້ນ, ອາຍຸປະມານ 15 ປີ, ເຊິ່ງຕົງກັບຄວາມຝັນຂອງທ້າວມະຫາວົງທຸກປະການ. ເຊິ່ງນາງຄົນນັ້ນກໍຄືລູກສາວຂອງພະຍາກຸມພີ, ເຊິ່ງເປັນພະຍາແຂ້ໃຫຍ່ທີ່ອາໄສໃນເມືອງບາດານແຫ່ງນັ້ນ. ເຊິ່ງພະຍາແຂ້ນັ້ນມີລູກສາວທີ່ເປັນມະນຸດຮູບງາມ, ມີນາມວ່ານາງແຕງອ່ອນ. ເມື່ອເສນາອຳມາດຂຶ້ນມາ, ກໍເລົ່າໃຫ້ທ້າວມະຫາວົງຟັງ. ທ້າວມະຫາວົງກໍດີໃຈຫຼາຍ ແລະ ກໍຢາກມຸດນ້ຳລົງໄປຫານາງໃນຝັນທັນທີ. ແຕ່ພວກບໍລິວານກໍໄດ້ຫ້າມເອົາໄວ້, ໂດຍບອກວ່າໃຫ້ພະອົງກັບເມືອງໄປກ່ອນ, ແລ້ວຕຽມເຄື່ອງຂອງມາສູ່ຂໍນາງໃຫ້ຖືກຕ້ອງຕາມຮີດຄອງປະເພນີຈະດີກວ່າ. ທ້າວມະຫາວົງຈຶ່ງເດີນທາງກັບໄປທີ່ເມືອງໂກສີ, ແລ້ວເລົ່າເລື່ອງລາວທຸກຢ່າງໃຫ້ພະຍາໂກສິກະລາດຜູ້ເປັນພໍ່ຟັງ, ພ້ອມທັງໃຫ້ຜູ້ເປັນພໍ່ໄປສູ່ຂໍນາງແຕງອ່ອນໃຫ້. ແຕ່ພະຍາໂກສິກະລາດຜູ້ເປັນພໍ່ບໍ່ເຫັນດີນຳ, ເພາະເຫັນວ່າຜູ້ທີ່ອາໄສຢູ່ໃນເມືອງບາດານ, ຖ້າຈະໃຫ້ຂຶ້ນມາຢູ່ໃນເມືອງມະນຸດນັ້ນ, ມັນກໍເປັນເລື່ອງທີ່ຜິດວິໄສທົ່ວໄປຂອງທຳມະຊາດ. ຈຶ່ງສະເໜີກັບລູກຊາຍໄປວ່າ ຈະໄປສູ່ຂໍນາງອິນທອງ ທິດາຂອງພະຍາພາລີ ແລະ ນາງສາມຜິວ ທິດາຂອງພະຍາຂອມ, ພ້ອມກັບຈະມອບນາງສະໜົມຜູ້ງົດງາມໃຫ້ອີກ 1000 ນາງ. ແຕ່ທ້າວມະຫາວົງກໍບໍ່ເອົາ, ຍັງຢືນຢັນວ່າຕົນນັ້ນຮັກແຕ່ນາງຜູ້ທີ່ຢູ່ໃນເມືອງບາດານນັ້ນຜູ້ດຽວ, ບໍ່ສົນໃຈຍິງອື່ນໃດອີກແລ້ວ. ພະຍາໂກສິກະລາດບໍ່ມີທາງເລືອກ, ຕ້ອງຍອມສົ່ງສານໄປຫາພະຍາກຸມພີ ເພື່ອຂໍນາງແຕງອ່ອນໃຫ້ກັບລູກຊາຍ. ເມື່ອຝ່າຍພະຍາກຸມພີໄດ້ຮັບສານແລ້ວ, ກໍໄດ້ເອີ້ນນາງແຕງອ່ອນມາຖາມເຖິງຄວາມສະໝັກໃຈ. ປາກົດວ່ານາງແຕງອ່ອນກໍມີໃຈຜູກພັນກັບທ້າວມະຫາວົງເຊັ່ນດຽວກັນ, ນາງຈຶ່ງບໍ່ຂັດຂ້ອງຫຍັງ. ພະຍາກຸມພີຈຶ່ງຈັດຂະບວນແຫ່ແບບຍິ່ງໃຫຍ່, ແລ້ວກໍເຊີນນາງແຕງອ່ອນຂຶ້ນນັ່ງເທິງຫຼັງຊ້າງ, ຍົກຂະບວນແຫ່ນາງແຕງອ່ອນເພື່ອໄປເປັນໄພ່ຂອງເມືອງໂກສີ, ເຊິ່ງໃຊ້ເວລາປະມານ 4 ເດືອນເພື່ອຊິໄປຮອດ. ເມື່ອໄປຮອດແລ້ວ, ກໍໄດ້ມີການຈັດງານອະພິເສກໃຫ້ແບບຍິ່ງໃຫຍ່ໃຫ້ກັບທ້າວມະຫາວົງ ແລະ ນາງແຕງອ່ອນ. ໂດຍໃນຕອນນັ້ນ, ນາງໄອຍະກາ ເສດຖີໝ້າຍແຫ່ງເມືອງໂກສີ ກໍໄດ້ນຳເອົາລູກສາວທັງຫ້າຄົນຂອງນາງມາຖວາຍໃຫ້ເປັນນາງສະໜົມຂອງທ້າວມະຫາວົງ. ນັບຕັ້ງແຕ່ນັ້ນມາ, ທ້າວມະຫາວົງ ແລະ ນາງແຕງອ່ອນ ກໍໄດ້ຢູ່ຮ່ວມກັນຢ່າງມີຄວາມສຸກ ຄືກັບນິມິດຝັນໃນເມື່ອກ່ອນຕອນນັ້ນ. ເມື່ອເວລາຜ່ານໄປຫຼາຍປີ, ພະທິດາ ແລະ ພະມານດາຂອງທ້າວມະຫາວົງ ກໍໄດ້ສິ້ນພະຊົນຈາກໄປ. ທ້າວມະຫາວົງ ແລະ ນາງແຕງອ່ອນ ກໍໄດ້ຂຶ້ນປົກຄອງລາດໃນເມືອງໂກສີຕໍ່ໄປ. ຈົນມີມື້ໜຶ່ງໄດ້ມີພານປ່າໄປພົບກັບຝູງຊ້າງເຜືອກຈຳນວນຫຼາຍ ໃກ້ກັບແຖວໆເຂົາຄິດສະກູດ. ກໍໄດ້ຟ້າວມາແຈ້ງໃຫ້ທ້າວມະຫາວົງຮັບຮູ້ ເພື່ອໄປຄ້ອງຊ້າງເຜືອກມາໄວ້ເປັນຊ້າງຄູ່ບາລະມີ. ທ້າວມະຫາວົງຈຶ່ງໄດ້ອອກເດີນທາງເຂົ້າໄປໃນປ່າເພື່ອໄປຄ້ອງຊ້າງ, ປະໃຫ້ນາງແຕງອ່ອນຜູ້ຖືພາໃກ້ຊິເກີດລູກຢູ່ໃນວັງກັບນາງສະໜົມ. ແຕ່ພໍນາງໄອຍະກາຮູ້ຂ່າວ, ນາງຈຶ່ງຄິດອິດສາ ແລະ ຫາເລື່ອງໃສ່ຮ້າຍນາງແຕງອ່ອນ ເພື່ອໃຫ້ລູກສາວທັງຫ້າຄົນຂອງນາງໄດ້ຂຶ້ນໄປເປັນໃຫຍ່ແທນ. ນາງໄວຍະກາຈຶ່ງວາງແຜນນຳເອົາຄຳຈຳນວນ 10 ໂກດໄປຕິດສິນບົນ ຊື້ຈ້າງພວກອຸປະລາດບໍລິວານ ເພື່ອໃຫ້ສະຫຼັບລູກຂອງນາງແຕງອ່ອນກັບລູກແຂກທີ່ພວກນາງຫາມາ, ຫວັງຊິໃສ່ຮ້າຍນາງວ່າ ນາງນີ້ຄົບຊູ້ກັບແຂກ. ຈົນຮອດເວລານາງແຕງອ່ອນເກີດລູກ, ນາງໄວຍະກາ ແລະ ລູກສາວທັງຫ້າຄົນ ກໍລັກເອົາພະໂອລົດນ້ອຍໃສ່ໃນໄຫ ແລ້ວນຳໄປຝັງດິນຢູ່ສົ້ນເມືອງ. ຈາກນັ້ນກໍເອົາລູກແຂກມາໃຫ້ນາງແຕງອ່ອນແທນ, ພ້ອມກັບປ່າວປະກາດໄປທົ່ວເມືອງວ່າ ນາງແຕງອ່ອນນີ້ເປັນຊູ້ກັບແຂກ. ແຕ່ນາງແຕງອ່ອນກໍບໍ່ຍອມຮັບ, ເພາະນາງບໍ່ເຄີຍສົມຊູ້ກັບແຂກເລີຍ. ນາງຈຶ່ງກັບໄປຖ້າສາມີຢູ່ຜາສາດ ໂດຍບໍ່ສົນໃຈລູກແຂກເລີຍ, ປ່ອຍໃຫ້ນາງໄວຍະກາ ແລະ ລູກໆຂອງນາງລ້ຽງລູກແຂກຕໍ່ໄປ. ສ່ວນພະໂອລົດນ້ອຍ ເຊິ່ງເປັນລູກຂອງນາງແຕງອ່ອນແທ້ໆນັ້ນ, ຫຼັງຈາກຖືກຝັງໄປແລ້ວ, ກໍໄດ້ມີເທບອິນທິລາ ນາມວ່າສຸຊາດາ ມາເກັບເອົາໄປລ້ຽງ, ໂດຍໄດ້ເນລະມິດຜາສາດໃຫ້ຢູ່ອາໄສນອກເມືອງ, ພ້ອມກັບຕັ້ງຊື່ໃໝ່ໃຫ້ວ່າ ສຸລິຍົງຍານ. ມີຜີບ້ານຜີເມືອງເຝົ້າດູແລຮັກສາ, ຈົນທ້າວມະຫາວົງກັບມາຈາກການຄ້ອງຊ້າງ. ນາງໄວຍະກາກໍຟ້າວນຳເອົາເລື່ອງນັ້ນໄປຟ້ອງກັບທ້າວມະຫາວົງທັນທີ ວ່ານາງແຕງອ່ອນນີ້ເປັນຊູ້ກັບແຂກ, ຈົນໄດ້ໃຫ້ກຳເນີດລູກອອກມາເປັນແຂກ, ເຮັດໃຫ້ທ້າວມະຫາວົງຢາກຮ້າຍຫຼາຍ. ເຖິງແມ່ນວ່າເສນາອາມາດຜູ້ທີ່ເຄີຍຫຼົງປ່ານຳກັນ ຊິອ້ອນວອນໃຫ້ທ້າວມະຫາວົງຍົກໂທດໃຫ້ແກ່ນາງແຕງອ່ອນແລ້ວ, ແຕ່ທ້າວມະຫາວົງກໍບໍ່ຟັງ, ຈຶ່ງໄດ້ເນລະເທດໃຫ້ນາງແຕງອ່ອນອອກຈາກເມືອງໄປ. ນາງແຕງອ່ອນກໍໄດ້ເດີນທາງເຂົ້າໄປໃນປ່າດ້ວຍຄວາມລຳບາກ, ມຸ່ງໜ້າໄປສູ່ແມ່ນ້ຳກວ້າງໃຫຍ່ ເຊິ່ງເປັນເມືອງເກີດຂອງຕົນ. ເມື່ອໄປຮອດເມືອງບາດານແລ້ວ, ກໍພົບວ່າພະຍາແຂກຜູ້ເປັນພໍ່ໄດ້ເສຍຊີວິດໄປແລ້ວ, ເຫຼືອພຽງອ້າຍ ແລະ ນ້ອງຊາຍທີ່ເປັນແຂກຂຶ້ນປົກຄອງເມືອງແທນ. ນາງແຕງອ່ອນຈຶ່ງເລົ່າເລື່ອງທຸກຢ່າງໃຫ້ອ້າຍ ແລະ ນ້ອງຊາຍຟັງ, ເຮັດໃຫ້ນ້ອງຊາຍຂອງນາງແຕງອ່ອນຮູ້ສຶກຢາກຮ້າຍຫຼາຍ, ຟ້າວນຳເອົາກອງທັບແຂກໄປລັກກິນຊາວເມືອງໂກສີ. ສ່ວນນາງແຕງອ່ອນກໍໄດ້ຂໍໃຫ້ອ້າຍຂອງຕົນພາໄປຮຽນວິຊາອາຄົມ, ຄິດວ່າເພື່ອມີມື້ໜຶ່ງນາງຊິໄດ້ກັບໄປເອົາຄືນນາງໄວຍະກາ ແລະ ລູກໆຂອງນາງ. ສອງອ້າຍນ້ອງຈຶ່ງພາກັນອອກເດີນທາງເພື່ອໄປຮຽນວິຊາອາຄົມຮ່ວມກັນ. ແຕ່ພໍໄປຮອດດົງຫວາຍທີ່ເຕັມໄປດ້ວຍໜາມແຫຼມຄົມ, ນາງແຕງອ່ອນກໍໄດ້ຂຶ້ນໄປຂີ່ຫຼັງແຂກຜູ້ເປັນອ້າຍ, ແລ້ວກໍລຸຍຜ່າດົງຫວາຍໄປ. ແຕ່ສຸດທ້າຍກໍບໍ່ສາມາດຜ່ານໄປໄດ້, ເພາະອ້າຍຂອງນາງແຕງອ່ອນຖືກໜາມຫວາຍແທງໄປເຕັມຕົນໂຕ, ຈົນທົນພິດບາດແຜບໍ່ໄຫວ ແລະ ສິ້ນໃຈຕາຍໃນລະຫວ່າງທາງ. ນາງແຕງອ່ອນກໍໄປໃສບໍ່ໄດ້, ຈຳເປັນຕ້ອງນັ່ງເທິງຫຼັງແຂກທີ່ໄຮ້ວິນຍານຂອງອ້າຍຕົນຢູ່ກາງດົງຫວາຍ, ຈົນສຸດທ້າຍນາງເອງກໍຕອມໃຈຕາຍຕາມອ້າຍໄປ. ຈົນພະອິນແນມເຫັນສອງອ້າຍນ້ອງກໍເລີຍຄິດສົງສານ. ພະອິນຈຶ່ງນຳເອົານ້ຳທິບລົງມາຈາກສະຫວັນ ແລ້ວມາຊຸບຊີວິດໃຫ້ທັງສອງ, ໂດຍສະເພາະອ້າຍແຂກຂອງນາງແຕງອ່ອນ. ນອກຈາກລາວຈະກັບຄືນມາແລ້ວ, ລາວຍັງກາຍຮ່າງເປັນມະນຸດນຳພ້ອມ ແລະ ດ້ວຍຄວາມດີອົກດີໃຈທີ່ໄດ້ຊີວິດໃໝ່ກັບຄືນມາ, ທັງສອງອ້າຍນ້ອງຈຶ່ງຍຸຕິຄວາມຢາກຮ້າຍ ແລ້ວກໍບວດເປັນລືສີ. ນາງແຕງອ່ອນກໍບວດເປັນແມ່ຊີ, ອາໄສຢູ່ໃນອາສົມທີ່ພະອິນເນລະມິດໃຫ້. ຈົນເວລາຜ່ານເລີຍໄປ, ສຸລິຍົງຍານ ລູກສາວຂອງນາງແຕງອ່ອນ ກໍມີອາຍຸໄດ້ 7 ປີ. ກຸມານໄດ້ຮັບການຖ່າຍທອດວິຊາອາຄົມຫຼາຍຢ່າງຈາກເທບອິນທິລາສຸຊາດາ ຜູ້ເປັນແມ່ລ້ຽງ. ມີມື້ໜຶ່ງ ສຸລິຍົງຍານໄດ້ອອກໄປທ່ຽວຫຼິ້ນຢູ່ໃກ້ໆກັບເມືອງໂກສີ ແລະ ໄດ້ພົບກັບມ້າຂອງທ້າວມະຫາວົງລ້ຽງໄວ້. ສຸລິຍົງຍານໄດ້ໄປຍາດເອົາມ້ານັ້ນຈາກຄົນລ້ຽງມ້າ ແລະ ບອກວ່າຕົນນີ້ເປັນລູກຊາຍຂອງທ້າວມະຫາວົງ. ຄົນລ້ຽງມ້າກໍໄດ້ນຳເອົາເລື່ອງນີ້ໄປກາບທູນໃຫ້ທ້າວມະຫາວົງຮັບຮູ້, ເຮັດໃຫ້ທ້າວມະຫາວົງເກີດຄວາມບໍ່ພໍໃຈ, ຈຶ່ງສັ່ງໃຫ້ທະຫານອອກໄປຈັບໂຕທ້າວສຸລິຍົງຍານມາລົງໂທດ. ແຕ່ກໍບໍ່ມີໃຜສາມາດຈັບໂຕທ້າວສຸລິຍົງຍານມາລົງໂທດໄດ້ເລີຍ. ທ້າວມະຫາວົງຈຶ່ງໄດ້ຍົກທັບອອກໄປຈັບດ້ວຍຕົນເອງ ແລະ ໄດ້ເກີດການຕໍ່ສູ້ກັນຂຶ້ນ. ແຕ່ອາວຸດທັງສອງຝ່າຍກັບບໍ່ສາມາດທຳລາຍກັນໄດ້ເລີຍ. ທັງຄູ່ຈຶ່ງໄດ້ພັກການຕໍ່ສູ້ ແລ້ວມາໂອ້ລົມເຈລະຈາກັນ. ສຸລິຍົງຍານໄດ້ເລົ່າໃຫ້ທ້າວມະຫາວົງຟັງວ່າ ຕົນນີ້ເປັນລູກຂອງນາງແຕງອ່ອນກັບທ້າວມະຫາວົງ, ແຕ່ໄດ້ຖືກນາງໄວຍະກາສະຫຼັບໂຕກັບລູກແຂກ ແລ້ວນຳຕົນໄປຖິ້ມໄວ້ນອກເມືອງ. ບັງເອີນໂຊກດີ ມີເທວະດາມາເກັບເອົາຕົນໄປຊຸບລ້ຽງ, ເຮັດໃຫ້ທ້າວມະຫາວົງໄດ້ຮູ້ຄວາມຈິງ ແລະ ໄດ້ຮູ້ວ່າສຸລິຍົງຍານຜູ້ນີ້ຄືລູກຊາຍຂອງຕົນ, ຈຶ່ງໄດ້ເຊີນສຸລິຍົງຍານກັບເຂົ້າໄປໃນເມືອງ. ແຕ່ສຸລິຍົງຍານບໍ່ຍອມ, ທ້າວມະຫາວົງຈຶ່ງຍົກທັບກັບໄປເມືອງໂກສີ ແລ້ວສັ່ງຈັບໂຕນາງໄວຍະກາກັບທິດາທັງຫ້າຄົນ ພ້ອມກັບພວກອຸປະລາດບໍລິວານ ທີ່ຮູ້ເຫັນເປັນໃຈໃສ່ຮ້າຍນາງແຕງອ່ອນ ແລ້ວນຳເອົາໄປຂັງຄຸກເອົາໄວ້ ຖ້າຈົນກວ່າສຸລິຍົງຍານຊິກັບເຂົ້າໄປເມືອງ ແລ້ວມາຕັດສິນໂທດໃຫ້. ຕັດມາອີກປ່າຟາກໜຶ່ງ ຫ່າງຈາກເມືອງໂກສີ ຄືເມືອງນັນທະພານ ອານາຈັກຂອງພວກຍັກ, ເຊິ່ງມີຍັກອັນທະຈັກເປັນຜູ້ປົກຄອງ ແລະ ມີຢູ່ມື້ໜຶ່ງ ໃນຂະນະທີ່ຍັກອັນທະຈັກກຳລັງທ່ຽວຫຼິ້ນຢູ່ໃນປ່າ, ເລີຍໄດ້ໄປພົບກັບດອກບົວສີທອງ ມີຄວາມງາມຫຼາຍ, ຈຶ່ງເດັດເອົາດອກບົວມາຝາກນາງສຸລາທອງ ມະເຫສີຂອງຕົນ ເພື່ອໃຊ້ບູຊາເທບພະເຈົ້າ. ແຕ່ພໍຮອດຕອນເຊົ້າ, ປາກົດວ່າມີຍິງສາວງາມ ຊື່ວ່າປະທຸມມາ ແປງກາຍອອກມາຈາກດອກບົວສີທອງນັ້ນ. ຍັກອັນທະຈັກຈຶ່ງໄດ້ລ້ຽງນາງເອົາໄວ້ເປັນລູກບຸນທຳ, ໂດຍໄດ້ສ້າງຜາສາດເສົາດຽວເອົາໄວ້ໃນໜອງສະບົວ ໃຈກາງຂອງເມືອງຍັກ, ໃຫ້ນາງປະທຸມມາໄດ້ຢູ່ອາໄສ ຫຼີກຈາກພວກຍັກໃນເມືອງ, ພ້ອມທັງໃຫ້ຍັກບໍລິວານເຝົ້າຢູ່ເປັນໝູ່ນາງປະທຸມມາ. ແຕ່ທຸກໆເທື່ອທີ່ນາງປະທຸມມາອອກໄປຍ່າງຫຼິ້ນ, ພວກຍັກກໍຊິໄດ້ກິ່ນຂອງນາງ ແລະ ກໍພະຍາຍາມຊິຈັບນາງມາກິນເປັນອາຫານຢູ່ຕະຫຼອດ. ບໍ່ເວັ້ນແມ່ນແຕ່ຍັກບໍລິວານທີ່ຍັກອັນທະຈັກໃສ່ໃຫ້ໄປຢູ່ເປັນໝູ່ນາງປະທຸມມາ. ຍັກອັນທະຈັກຈຶ່ງອອກໄປຕາມຫາຈັບຍິງສາວງາມນອກເມືອງມາສາມຄົນ ເພື່ອໃຫ້ມາຢູ່ເປັນໝູ່ຂອງນາງປະທຸມມາ. ສອງຄົນທຳອິດທີ່ຍັກອັນທະຈັກໄປຈັບມານັ້ນຊື່ວ່າ ນາງອິນທອງ ແລະ ນາງຄຳຢາດ, ເຊິ່ງທັງສອງກໍເປັນທິດາກະສັດເມືອງແຫ່ງໜຶ່ງ. ບຸກຄົນທີສາມກໍຄື ນາງແຕງອ່ອນ, ໂດຍຖືກລັກພາໂຕມາໃນຂະນະທີ່ກຳລັງບວດຊີຖືສິນຢູ່ກັບອ້າຍໃນອາສົມກາງປ່າ. ຈົນເມື່ອພະອິນຮູ້ຂ່າວກໍອົດໃຈບໍ່ໄຫວ, ຈຶ່ງໄດ້ບອກໃຫ້ສຸລິຍົງຍານລົງໄປຊ່ວຍແມ່ຂອງຕົນໃຫ້ອອກຈາກເມືອງຍັກ. ສຸລິຍົງຍານຈຶ່ງຂໍລານາງເທບຊາດາເພື່ອໄປຕາມຫາແມ່. ເທບສຸຊາດາກໍບໍ່ຂັດຂ້ອງຫຍັງ ແລະ ໄດ້ມອບຜ້າ ແລະ ແຫວນວິເສດໃຫ້ສຸລິຍົງຍານໃຊ້ເປັນອາວຸດປະຈຳກາຍ, ແລ້ວກໍອອກເດີນທາງມຸ່ງໜ້າໄປສູ່ເມືອງຂອງຍັກ, ໂດຍມີຜີບ້ານຜີເມືອງຕິດຕາມໄປນຳ. ເມື່ອໄປຮອດເຂດແດນຂອງພວກຍັກ, ສຸລິຍົງຍານກໍໄດ້ພົບກັບຍັກນາມວ່າ ສາລະວັນ, ເປັນຜູ້ປົກຄອງອານາຈັກຍັກຊັ້ນນອກ. ຍັກສາລະວັນໄດ້ນຳເອົາກອງທັບມາຂັດຂວາງສຸລິຍົງຍານ, ແຕ່ກໍຖືກສຸລິຍົງຍານໃຊ້ຜ້າວິເສດແກ່ງໃສ່ຕາຍຈົນໝົດກອງທັບ. ສ່ວນຍັກສາລະວັນເອງກໍຖືກສຸລິຍົງຍານແກວ່ງແຫວນວິເສດໃສ່ ເກີດເປັນໄຟເຜົາຮ່າງກາຍ ຈົນຕ້ອງຂໍຍອມແພ້, ໂດຍສະເໜີວ່າຈະຊ່ວຍນຳທາງສຸລິຍົງຍານໄປຫາຍັກອັນທະຈັກ, ພ້ອມທັງກັບຍົກນາງຈັນຫອມ ລູກສາວຂອງຕົນ ໃຫ້ເປັນເມຍອີກດ້ວຍ. ສຸລິຍົງຍານຈຶ່ງໄວ້ຊີວິດຍັກສາລະວັນ ແລະ ໃຫ້ຍັກສາລະວັນນຳທາງໄປສູ່ເມືອງຂອງຍັກອັນທະຈັກ. ສຸລິຍົງຍານ, ຜີບ້ານຜີເມືອງ ແລະ ຍັກສາລະວັນ ຈຶ່ງໄດ້ເດີນທາງໄປຮອດເມືອງຂອງຍັກອັນທະຈັກ ພ້ອມກັບຂໍໃຫ້ຍັກອັນທະຈັກຄືນນາງແຕງອ່ອນໃຫ້ແກ່ຕົນດຽວນີ້. ແຕ່ຍັກອັນທະຈັກກໍບໍ່ຍອມຄືນໃຫ້ງ່າຍໆ, ຈຶ່ງສົ່ງກອງທັບຍັກທັງໝົດທີ່ມີອອກໄປສັງຫານສຸລິຍົງຍານ ແລະ ເພື່ອນໆ. ແຕ່ມັນກໍບໍ່ໄດ້ງ່າຍແບບທີ່ຄິດ, ຍັກທັງກອງທັບກໍຖືກພວກຂອງສຸລິຍົງຍານຂ້າຕາຍຈົນໝົດ. ແຕ່ເມື່ອກອງທັບຍັກຕາຍໝົດ, ຍັກອັນທະຈັກກໍເປົ່າມົນໃຫ້ຟື້ນຄືນຊີບກັບມາສູ້ໃໝ່ອີກ. ແລ້ວກໍເປັນແບບນີ້ຊ້ຳແລ້ວຊ້ຳອີກ, ຈົນພື້ນດິນເມືອງທັງເມືອງເຕັມໄປດ້ວຍເລືອດຂອງພວກຍັກ. ສຸດທ້າຍກໍເຫຼືອພຽງແຕ່ຍັກອັນທະຈັກແຕ່ພຽງຜູ້ດຽວ. ສຸລິຍົງຍານຈຶ່ງໃຊ້ແຫວນວິເສດໄປຜ່າຫົວຂອງຍັກອັນທະຈັກ, ເກີດເປັນໄຟຮ້ອນແຮງເຜົາຫົວຂອງຍັກອັນທະຈັກ. ແຕ່ຍັກອັນທະຈັກກໍຍັງບໍ່ຕາຍ, ເນື່ອງຈາກໄດ້ຖອດຈິດໄປຝາກໄວ້ກັບທ້າວເວດສຸວັນ, ເປັນເຫດໃຫ້ບໍ່ສາມາດຂ້າໃຫ້ຕາຍໄດ້. ສຸລິຍົງຍານຈຶ່ງຫາອຸບາຍເພື່ອຊິໃຫ້ຍັກອັນທະຈັກລືມທ່ອງມົນ ດ້ວຍການເສກຜ້າໃຫ້ເປັນກວງທອງຄຳ, ແລ້ວໃຫ້ໄປແລ່ນຫຼອກລໍ້ຢູ່ຕໍ່ໜ້າຍັກອັນທະຈັກ, ຈົນຍັກອັນທະຈັກລືມໂຕ ແລ່ນໄປຈັບເອົາກວງທອງຄຳມາກິນ. ພໍຍັກອັນທະຈັກກຳລັງຊິຈັບກວງທອງເຂົ້າໃສ່ປາກ, ກວງທອງນັ້ນກໍໄດ້ກາຍເປັນຜ້າວິເສດ, ແລ້ວຮັດເອົາໂຕຂອງຍັກອັນທະຈັກເອົາໄວ້, ຈົນບໍ່ສາມາດຕີງຄີງໄປມາໄດ້. ຈາກນັ້ນສຸລິຍົງຍານກໍໃຊ້ດາບຕັດສາຍໃຈທີ່ເຊື່ອມໂຍງຈິດກັບຮ່າງຂອງຍັກອັນທະຈັກຈົນຂາດ, ເຮັດໃຫ້ຍັກອັນທະຈັກຕາຍໃນທີ່ສຸດ. ເມື່ອປາບຍັກອັນທະຈັກແລ້ວ, ສຸລິຍົງຍານກໍຍົກເມືອງ ແລະ ບໍລິວານທັງໝົດໃຫ້ກັບຍັກສາລະວັນ ແລະ ຜີບ້ານຜີເມືອງເປັນຜູ້ປົກຄອງດູແລ. ສ່ວນຕົວເອງກໍເດີນທາງໄປຜາສາດບ່ອນຢູ່ຂອງນາງປະທຸມມາ ແລະ ໃນທີ່ສຸດກໍໄດ້ພົບກັບນາງແຕງອ່ອນຜູ້ເປັນແມ່. ສຸລິຍົງຍານໄດ້ອາໄສຢູ່ໃນຜາສາດຂອງນາງປະທຸມມາດົນເປັນເວລາ 6 ປີ, ໂດຍມີນາງປະທຸມມາ, ນາງອິນທອງ ແລະ ນາງຄຳຢາດເຝົ້າຮັບໃຊ້. ຈາກນັ້ນສຸລິຍົງຍານ ແລະ ນາງແຕງອ່ອນຜູ້ເປັນແມ່ ພ້ອມກັບຜີບ້ານຜີເມືອງ ກໍຕ້ອງອອກເດີນທາງໄປຫາເທບສຸຊາດາຜູ້ເປັນແມ່ບຸນທຳ. ໂດຍໃນລະຫວ່າງທາງກໍໄດ້ແວະໄປເມືອງຂອງຍັກສາລະວັນ ເພື່ອຈະໄດ້ຮັບເອົານາງຈັນຫອມ ທິດາຂອງຍັກສາລະວັນກັບໄປນຳ. ທັງເຈັດຄົນໄດ້ເດີນທາງຮ່ວມກັນ ຈົນມາຮອດຜາສາດຂອງນາງເທບສຸຊາດາ ບໍລິເວນນອກເມືອງໂກສີດ້ວຍຄວາມປອດໄພ. ເມື່ອທ້າວມະຫາວົງຮູ້ຂ່າວວ່າເມຍ ແລະ ລູກກັບມາແລ້ວ, ທ້າວກໍຟ້າວຍົກຂະບວນແຫ່ເພື່ອໄປເຊີນໃຫ້ສຸລິຍົງຍານຂຶ້ນປົກຄອງເມືອງໂກສີແທນຕົນ. ແຕ່ສຸລິຍົງຍານກໍບໍ່ຍອມ, ຫາກວ່ານາງແຕງອ່ອນຜູ້ເປັນແມ່ບໍ່ກັບໄປຢູ່ນຳກັນ. ທ້າວມະຫາວົງຜູ້ເປັນພໍ່ຈຶ່ງໄດ້ອອກໄປຕາມง้ອເອົານາງແຕງອ່ອນ ແລະ ຂໍໂທດນາງໃນເລື່ອງທີ່ເຮັດຜິດພາດໄປ, ພ້ອມທັງໃຫ້ເສນາບໍດີໄປຂໍຂະມານາງອີກພ້ອມ. ໃນທີ່ສຸດນາງແຕງອ່ອນກໍເລີຍຍອມກັບເຂົ້າສູ່ເມືອງໂກສີພ້ອມກັບລູກ, ເຊິ່ງໄດ້ມີການຈັດງານສະເຫຼີມສະຫຼອງແບບຍິ່ງໃຫຍ່ 7 ມື້ 7 ຄືນ ໃນການຂຶ້ນຄອງລາດຂອງສຸລິຍົງຍານ, ໂດຍມີພະອິນ ແລະ ພະພົມມາເປັນຜູ້ຈັດງານໃຫ້ ແລະ ໃນງານນີ້ເອງກໍມີກະສັດສອງພະອົງ, ເຊິ່ງເປັນບິດາຂອງນາງອິນທອງ ແລະ ນາງຄຳຢາດ ໄດ້ພາໄພ່ພົນຂອງຕົນອອກເດີນທາງມາຈົນຮອດເມືອງໂກສີ ເພື່ອຕາມຫາລູກສາວຂອງຕົນທີ່ຖືກຍັກລັກພາໂຕໄປ. ເມື່ອສອງກະສັດໄດ້ມາເຫັນບາລະມີຂອງສຸລິຍົງຍານແລ້ວ, ກະສັດທັງສອງຄົນຈຶ່ງຍົກລູກສາວຂອງພວກເຂົາໃຫ້ກັບສຸລິຍົງຍານທັນທີ. ສຸລິຍົງຍານຈຶ່ງໄດ້ຮັບເອົານາງປະທຸມມາ, ນາງຄຳຢາດ, ນາງຈັນຫອມ ແລະ ນາງອິນທອງ ຂຶ້ນເປັນພະຊາຍາ ຫຼື ມະເຫສີຂອງຕົນ. ເມື່ອງານສະເຫຼີມສະຫຼອງຈົບລົງແລ້ວ, ສຸລິຍົງຍານກໍຕັດສິນໂທດໃຫ້ນາງໄວຍະກາກັບລູກ ແລະ ອຸປະລາດຜູ້ກ່ຽວຂ້ອງໃນການໃສ່ຮ້າຍແມ່ຂອງຕົນ, ຈົນຖືກຂັບໄລ່ເນລະເທດອອກຈາກເມືອງໄປທຸກຍາກລຳບາກ, ໂດຍໃຫ້ໂທດພວກນາງໄດ້ຖືກຄຸກໄປຕະຫຼອດຊີວິດແທນການປະຫານຊີວິດ. ເມື່ອເວລາຜ່ານເລີຍໄປ ຈົນທ້າວມະຫາວົງ ແລະ ນາງແຕງອ່ອນໝົດບຸນ, ສຸລິຍົງຍານກໍໄດ້ມີໂອລົດກັບນາງປະທຸມມາຄົນໜຶ່ງ ຊື່ວ່າສຸລິຍະກຸມມານ ແລະ ເມື່ອສຸລິຍະກຸມມານອາຍຸຄົບ 16 ປີ, ສຸລິຍົງຍານກໍມອບລາຊະສົມບັດໃຫ້ກັບສຸລິຍະກຸມມານປົກຄອງລາດແທນ ແລະ ເຝົ້າເບິ່ງລູກຊາຍ ປົກຄອງເມືອງຢ່າງມີຄວາມສຸກແບບນັ້ນສືບໄປ ຈົນຮອດນາທີສຸດທ້າຍຂອງຊີວິດ. ເຊິ່ງທັງໝົດນີ້ກໍຄືເລື່ອງລາວການຕໍ່ສູ້, ການເດີນທາງຂອງນາງແຕງອ່ອນ ແລະ ລູກຂອງຕົນ. ເລື່ອງນາງແຕງອ່ອນນີ້ໄດ້ຖືກເລົ່າສືບສານກັນມາແຕ່ບູຮານນະການແລ້ວ, ໂດຍເປັນອີກເລື່ອງໜຶ່ງທີ່ຊາວລາວມັກນິຍົມນຳເອົາມາເລົ່າສູ່ກັນຟັງ, ບໍ່ວ່າຈະເປັນການນຳເອົາມາແຕ່ງເປັນກອນລຳ, ກອນແຫຼ່, ຮ້ອງເພງ ແລະ ຂີດຂຽນຕາມໜັງສືໃບລານ ແລະ ອື່ນໆ.